ສະບາຍດີນາງ. ຈື່ອ້າຍຢູ່ບໍ່? ຮະ? ຈື່ຢູ່ ຈື່ຢູ່. ອໍ ພີ່ໆ ລົງມາ ມາເລືອກເສື້ອນຳກັນ ພີ່ມາ ມາແລ້ວພີ່ທາງນີ້. ໂອເຄ ປູ ໂອ້ຍ ສາດກໍໄດ້ ໂພດໂພແລ້ວນີ້ ສາດກະປູກໍບໍ່ມີ. ໂອ້ຍເນາະ ໂອ້ໂຫ ໂພດໂພແລ້ວອັນນີ້. ສາດແມ່ປູນອນບໍ່ອັນນີ້ນະ? ປູນອນ. ປາດໂທ້ ຜູ້ໃດ ລູກແມ່ຜູ້ນີ້ບໍ່? ນີ້ສອງຄົນນີ້. ອ້າຍຄຸຍກັບເຈົ້ານີ້ບໍ່ພີ່? ສະບາຍດີນ້ອງ ສະບາຍດີ. ກິນ ແມ່ໄປຢູ່ພຸ້ນກ່ອນກໍໄດ້ ກິນໃຫ້ເພິ່ນກິນໂລດ ໄປຢູ່ຂ້າງຫຼັງກ່ອນກໍໄດ້. ໂອ້ ມີແຕ່ໂຕງາມໆຢູ່ເດ້ເຮີ້ຍ. ເດ້ ໃຫ້ອາຍະເຈົ້າໂຕນະ ແມ່ນບໍ່ ໄດ້ບໍ່? ມັນນ້ອຍໆໂພດບໍ່? ຂຶ້ນຖາມໄຖ່ເບິ່ງຄອບຄົວລາວກ່ອນ ເປັນແນວໃດ ຢູ່ກັນແນວໃດ. ຫອບກະເປົາໄປເລີຍ. ເຈົ້າກໍນອນຢູ່ນີ້ບໍ່ລະ? ບໍ່ ຂ້ອຍນອນຢູ່ນີ້. ນອນຢູ່ນອກພີ້. ເຈົ້ານອນບໍ່ນ້ອງ? ພີ່ນ້ອງເອີຍ ຢູ່ຕິດກັບອັນຂີ້ຕະໄພນີ້ເລີຍ. ຄົກບໍ່ໂຕນີ້? ພີ່ນ້ອງ ຊຸມນ້ອງເຄີຍເຫັນໄດ້ເບິ່ງຊຸມອ້າຍ ເຫັນຢູ່ບໍ່? ເຫັນ. ເຫັນຢູ່. ໂອ້ຍ ເຮັດຄືບໍ່ຈັກກັນແທ້ຊະ. ເຫັນ ເຈົ້າມີໂທລະສັບບໍ່? ມີ. ອ້າຍບໍ່ເຂົ້າໃຈ. ໄປຮັບຈ້າງຈີນ ເຂົ້າໃຈ. ຮັບຈ້າງຈີນ ແລ້ວກະ ປະສົມກັນລະສອງຄົນເອື້ອຍນ້ອງ. ປະສົມກັນ ເງິນເກັບນຳກັນຊີ້ບໍ່? ໂດຍ ນຳກັນ. ໄດ້ເອື້ອຍກ່ອນ ຈັ່ງໄດ້ນ້ອງອີກ. ນັ້ນ. ເວົ້າງ່າຍໆ ແລ້ວກະໂຮມເງິນກັນ. ນັ້ນ. ສອງ ໂຮມເງິນ ສົມມຸດຊື້ໃຫ້ຜູ້ນີ້ກ່ອນ. ແລ້ວກະຮັບຈ້າງຕໍ່ໄປກໍໂຮມມາຊື້ໃຫ້ຜູ້ນີ້. ອັນລະ ອ້າຍຖາມຊີ້ໜ້ອຍໜຶ່ງ ອັນໂທລະສັບໃຊ້ ແລ້ວມີຫຍັງທີ່ນ້ອງກຳລັງເກັບເງິນຊື້ ຢາກໄດ້ຢູ່ ນ້ອງຢາກໄດ້? ບໍ່ໄດ້ຢາກໄດ້ຫຍັງ ຢາກໄດ້ເຮືອນ. ຢາກໄດ້ເຮືອນຢູ່ບໍ່? ມັນຍາກ ຢາກໄດ້ເຮືອນ. ລາວຢູ່ຮິມມິ່ນໆນີ້ເລີຍເນາະ ຢູ່ເຮືອນກັນສອງຫຼັງວ່າຊັ້ນເນາະ. ໂທ້ ເວລາຍາມຟ້າຍາມຝົນມາຂີ້ເຫງົ້ນະພີ່ນ້ອງ ຂີ້ເຫງົ້ແທນເນາະ. ມາພີ່ນ້ອງເອີຍ ສະບາຍດີ. ມາເບິ່ງກ່ອນ ພໍດີບໍລີຂັບລົດຜ່ານມາຮິມທາງພີ່ນ້ອງເອີຍເນາະ. ສະບາຍດີພໍ່ ສະບາຍດີ. ລູກບໍ່ອັນນີ້ຫັ້ນ? ເອີຍ ພີ່ນ້ອງເອີຍເນາະ. ຜູ້ຊາຍຫຼືຜູ້ຍິງ? ຊາຍ. ສະບາຍດີເດີແມ່ເດີ. ສະບາຍດີ. ລາວກຳລັງຢຽບເຂົ້າຢູ່. ພີ່ນ້ອງເອີຍເນາະ. ເທີ ແມ່ນຫຍັງ? ຮະ? ໂອ້ຍ ເອົາໃຫ້ເອົານ້ອງ. ພີ່ນ້ອງເອີຍ ພໍດີບໍລີຊິເອົາເສື້ອຜ້າມືສອງມາແຈກຈ່າຍເພິ່ນກ່ອນ ພີ່ນ້ອງເອີຍເນາະ. ເຄີຍມາຢູ່ຫຼາຍໆເດືອນກ່ອນໆ ພີ່ນ້ອງເອີຍເນາະ. ອັນເຮືອນພໍ່ບໍ່ອັນນີ້ຫັ້ນນະ? ເຮືອນຢູ່ແຕ່ກ່ອນເທື່ອທີ່ແທ້. ພີ່ນ້ອງເອີຍ ຈື່ຊຸມເຮົາຢູ່ບໍ່? ມັນບໍ່ຈື່ ເຮົາຈະຈື່. ເຈົ້າຈື່ເຮົາບໍ່? ເພິ່ນຮ້ອງຫຍັງ ເພິ່ນວ່າຢ້ານໂຈນຈັບເດັກນ້ອຍບໍ່? ກໍລະວັງແລ້ວ ກຳລັງລະບາດໄດ໋ດຽວນີ້ຮະ. ຈັກຢູ່ລະວ່າ ໂຈນຈັບເດັກນ້ອຍຫັ້ນ. ມັນກຳລັງລະບາດ ກຳລັງເຂົ້າມາລາວເຮົາໄດ໋ດຽວນີ້ ພີ່ນ້ອງເອີຍເນາະ. ອັນໂຕນີ້ນະເຮືອນແມ່ບໍ່? ແລະ ຕອນນັ້ນເຮືອນໃຜຕອນນັ້ນຫັ້ນ? ເຮືອນແມ່ເຖົ້າເຮົາ. ເຮືອນແມ່ເຖົ້າ. ພີ່ນ້ອງເອີຍ ວ່າປີກ່ອນ ຫຼາຍເດືອນ ປີກາຍນີ້ບໍ່ ວ່າຕຽງມາຊື້ກົກກ້ວຍ ຕົ້ນກ້ວຍນຳພໍ່ຕູ້ລາວຢູ່ ແມ່ນຕົ້ນກ້ວຍໂຕນີ້ບໍ່? ພໍດີເບົາລີກໍຍັງບໍ່ເຄີຍເອົາເສື້ອຜ້າມາໃຫ້ເພິ່ນຈັກເທື່ອ ພີ່ນ້ອງເອີຍເນາະ. ຜູ້ນີ້ນະລູກແມ່ບໍ່? ຫາກໍເກີດນີ້ບໍ່ນີ້ຫັ້ນນະ? ເກີດມາ 2 ເດືອນ. ຜູ້ຊາຍຫຼືຜູ້ຍິງ? ຊາຍ. ຊາຍ. ຜູ້ຊາຍ. ໂອ້ ຈັກເດືອນກໍ? ສອງ. ຫາກໍໄດ້ 2 ເດືອນໜຶ່ງ. ຜູ້ນີ້ກໍແມ່ນບໍ່? ຈັກຄົນລູກແມ່? ເຮົາຫົກ. ຫົກຄົນ. ໂຕ ຄືເຫັນແຊວໆຢູ່ ໄປໃສເບິດໃສກິນນີ້ຫັ້ນ? ຢ້ານກ້ອງບໍ່? ນີ້ດຸເຮົາໝົດອັນນີ້ນີ້. ຜູ້ນີ້ກໍແມ່ນ. ນີ້ຊາຍນີ້ ສອງຄົນຜູ້ຊາຍນີ້. ນີ້ກໍຫຼານນີ້. ຜູ້ນັ້ນບໍ່ແມ່ນບໍ່? ແມ່ນຫຼານ. ກຳລັງຍີເຂົ້າ ເຂົ້າໄຮ່ ແລ້ວກໍໄປຕຳບາດນີ້. ເຂົ້າຕິດໜີ້ເຂົານີ້. ເຂົ້າຕິດໜີ້ເຂົາ. ໄປຕິດໜີ້ເຂົາມານີ້. 300,000 ແລ້ວກໍໜຶ່ງ. ບໍ່ມີເຂົ້າກິນມື້ແລງ ບໍ່ມີເລີຍ. ເຂົ້າໄຮ່ເດ້ພີ່ນ້ອງເອີຍ. ເຂົ້າໄຮ່. ແຕ່ວ່າມັນມັກແຕ່ເມັດ ເມັດມັນຕຶງຫັ້ນແຫຼະອັນນີ້. ອັນນີ້ 300,000 ເຂົາຂາຍ. ໂອເຄ ພີ່ນ້ອງເອີຍເນາະ ເຮົາເອົາເສື້ອຜ້າມາໃຫ້ເດີ. ຢູ່ເຮືອນຫຼັງນັ້ນຢູ່ບໍ່? ພໍ່ ເຮືອນພໍ່ເຈົ້າບໍ່? ເຮືອນພໍ່. ໂອເຄ ໂອເຄ ເບິ່ງ ຊິເອົາເສື້ອຜ້າມາໃຫ້ເລືອກກ່ອນເດີ. ມາຄົນດຽວບໍ່ລີກໍໄດ້. ດຽວຊິເອົາເສື້ອຜ້າມາໃຫ້ເພິ່ນ. ອັນ ພໍ່ ໃຜມາຫິ້ວເອົານຳເຮົາແດ່ ມາຫິ້ວເອົາແດ່ ເອົາ ລົງໄປເລືອກເອົາ ລົງໄປເລືອກເອົາ ພີ່ນ້ອງເອີຍ ຈັກມັນມີແບບໃດແບບໃດ ໄປໄດ້ບໍ່ ຈະໄປ ດຽວໆ ພໍຫິ້ວເອົາ ເອົາ ແລ້ວໄປເລືອກເອົາຢູ່ພຸ້ນ ໄປແບ່ງກັນຢູ່ພຸ້ນ ດຽວກັນເດີ ຕົວນີ້ກໍໄດ້ນີ້ ກະສອບນ້ອຍນີ້ກໍໄດ້ ດຽວມາແບ່ງກັນ. ໂອເຄ ເອົາມາເລືອກເອົາ ມີແນວປູບໍ່? ໄປຢູ່ກາງແດດພຸ້ນກໍໄດ້ປະ. ໂອ້ຍ ເຂົາເອີ້ນຫຍັງເກາະ? ມີສາດ. ເປັນສາດ ບໍ່ມີບໍ່? ຕາຍຄັກບາດນີ້. ພີ້ມາ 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 ພີ້ ພີ້ມາ ພີ້. ສາດກໍບໍ່ມີບໍ່? ຕົວນີ້ອາຍະ ເຮືອນອາຍະເຈົ້າບໍ່? ຄືນັ່ງລໍຢູ່ໃນນັ້ນນະ ບໍ່ສະບາຍ. ສະບາຍດີ ສະບາຍດີນາງ. ຈື່ອ້າຍຢູ່ບໍ່? ຮະ? ຈື່ຢູ່ ຈື່ຢູ່. ອໍ ພີ້ລົງມາ ມາເລືອກເສື້ອນຳກັນ ພີ້ມາ. ບໍ່ເອົາບໍ່ ອ້າຍເອົາເສື້ອມາໃຫ້ເລືອກມາ. ພີ່ນ້ອງເອີຍ ລາວຢູ່ກັນສອງຄົນ. ດິນໃຜຊຸມເຈົ້າຢູ່ນີ້ພໍ່? ດິນເຂົາ ດິນນີ້. ບໍ່ໄດ້ມີດິນ ບໍ່ໄດ້ແມ່ນດິນຊຸມເຈົ້າເອງບໍ່? ເບິ່ງໄຮ່ເຮັດກໍມີດູ ໂອ້ ມີດິນເຮັດໄຮ່. ອັນທາງລຸ່ມນະເດ້ ຂອງໃຜໃສ່ຕົວລຸ່ມນະ? ບ້ານແກ້ງທອງ. ບໍ່ໄດ້ແມ່ນຂອງເຈົ້າອີກບໍ່? ນີ້ກໍໄດ້. ມີນີ້ບໍ່ນາງ ມີສາດບໍ່? ລາວຢູ່ກັນສອງຄອບຄົວ ພີ່ນ້ອງເອີຍເນາະ. ຢູ່ກໍບໍ່ມີຢູ່. ຕົວນີ້ເຈົ້ານອນຢູ່ໃສນ້ອງ? ອັນນີ້ລູກແມ່ບໍ່? ລູກສາວເຮົາ ສອງລູກສາວ. ນີ້ຄືແມ່ນີ້. ອັນນີ້ນັ້ນ ອັນອາຍະ ພາສາລາວກໍອາດຈະເປັນແມ່ຕູ້ ເອີ້ນຊະ ແມ່ຕູ້ ແມ່ຕູ້ ພີ່ນ້ອງເອີຍ. ອ້າຍມາຕອນນັ້ນໄດ້ຄຸຍນຳເຈົ້ານີ້ບໍ່? ຮະ? ຄຸຍຢູ່ນຳເອື້ອຍ ນຳເອື້ອຍເຈົ້າ. ຍັງນ້ອຍໆໜຶ່ງ ແມ່ນແຕ່ກີ້ມາ ບັດນີ້ຈະເປັນສາວແລ້ວ. ກະດົນແລ້ວເຈົ້າບໍ່ໄດ້ມາ. ມາຈັກເອົາໄປສັງມາໃຫ້ນ້ອງເພິ່ນແຕ່ກີ້ ພີ່ນ້ອງເອີຍ. ແຕ່ວ່າເສື້ອຜ້າຫຍັງ ບ່າວລີຍັງບໍ່ເຄີຍເອົາມາແຈກຈັກເທື່ອແນວນີ້. ບໍ່ຢາກ ອ້າຍບໍ່ໄດ້ແມ່ນແກ້ງລັກເດັກເດີ ເອົາເສື້ອຜ້າມາແຈກ. ບໍ່ແມ່ນແກ້ງລັກເດັກນ້ອຍເດີ. ມາແມ່ ມາເລືອກເສື້ອຜ້າເອົາບໍ່? ມາເລັວ. ໂອ້ໂຫ ມາແລ້ວພີ່ທາງນີ້. ໂອເຄ ປູ ປູ ໂອ້ຍ ສາດກໍໄດ້ ໂພດໂພແລ້ວນີ້. ສາດກະປູກໍບໍ່ມີ. ໂອ້ຍເນາະ. ໂອ້ໂຫ ໂພດໂພແລ້ວອັນນີ້. ສາດແມ່ປູນອນບໍ່ອັນນີ້ນະ? ປູນອນ. ປາດໂທ້ ຜູ້ໃດລູກແມ່ຜູ້ນີ້ບໍ່? ນີ້ສອງຄົນ. ອ້າຍຄຸຍກັບເຈົ້ານີ້ບໍ່ປີ? ສະບາຍດີນ້ອງ ສະບາຍດີ. ຜູ້ນີ້ເອື້ອຍບໍ່? ນີ້ເອື້ອຍ. ຜູ້ນີ້ລະເອື້ອຍ ຜູ້ນັ້ນລະນ້ອງ. ໂອ້ ມັນ ຍັງບໍ່ມີໃຜມີຄອບຄົວຈັກຄົນນະ ວ່າໄດ້ກັນເນາະ. ພີ່ນ້ອງເອີຍ. ເທນ້ອງ ເທແລ້ວພາກັນເລືອກເອົາ. ເພິ່ນຢູ່ກັນສອງຄອບຄົວໜຶ່ງດອກ ພີ່ນ້ອງເອີຍ. ເທອອກນີ້ໂລດ ເປັນຕາໃຊ້ໄດ້ຢູ່ບໍ່? ແມ່ ອັນນີ້ນີ້ ອັນນີ້ເຮົາຖ່າຍບໍ່ໄດ້ ບອກແລ້ວນີ້ ອ້າຍຖ່າຍຄລິບບໍ່ໄດ້. ກິນ ແມ່ໄປຢູ່ພຸ້ນກ່ອນກໍໄດ້ ກິນໃຫ້ເພິ່ນກິນໂລດ ໄປຢູ່ຂ້າງຫຼັງກ່ອນກໍໄດ້. ໂອ້ ມີແຕ່ໂຕງາມໆຢູ່ເດ້ເຮີ້ຍ. ເລືອກເອົາ ເລືອກເອົາ ເລືອກເອົາ. ເອົາໄໝພໍ່? ຄືວ່າແລ້ວ ຄອບຄົວເພິ່ນເອງບໍ່ຍາກດອກ ພີ່ນ້ອງ ໃຫ້ເພິ່ນເລືອກເບິ່ງ. ເພາະວ່າມັນເປັນກະເປົານະ ກະເອົາໂລດ ໃຫ້ເລີຍ. ເບິ່ງດູຫາມ ໃຊ້ໄດ້ບໍ່? ໃຊ້ໄດ້ບໍ່? ມີເປັນຕາໃຊ້ໄດ້ບໍ່? ໃຫຍ່ໂພດນີ້. ໃສ່ໄດ້ຢູ່. ເພາະວ່າຊ່ວງນີ້ແກ້ງລັກເດັກນ້ອຍລະບາດ ເພິ່ນຢາກພາກັນຢ້ານໜ້ອຍໜຶ່ງ ພີ່ນ້ອງເອີຍ. ກໍຕ້ອງລະມັດລະວັງໂຕແດ່ ເພິ່ນຢາກຢ້ານວ່າຊັ້ນ. ຂອງເດັກນ້ອຍບໍ່ມີຊ່ຳນາ ເບິ່ງນີ້ບໍ່ໄດ້ຊ້ຳ. ມາເທໂລດເນາະ ຕົວນັ້ນເທໂລດ. ເດ້ ໃຫ້ອາຍະເຈົ້າຕົວນັ້ນ ແມ່ນບໍ່ ໄດ້ບໍ່? ມັນນ້ອຍໆໂພດບໍ່? ອັນນີ້ເສື້ອນ້ອຍ. ເອີຍ ເອົາໃສ່ໂລດ ຊິເປັນຜູ້ຊາຍ. ເທອອກໂລດເນາະ ເທອອກໂລດ. ເສື້ອໃນ ພີ່ນ້ອງເອີຍເນາະ. ຊິອາຍພີ້ເລີ. ແກະໂລດ ນີ້ໆ ໂຕນີ້ ນີ້ໃຫ້ອາຍະເຈົ້ານີ້ ນີ້ ນີ້ໃຫ້ອາຍະເຈົ້ານີ້ ນີ້ອາຍະ ເອົາບໍ່? ໄປໃຫ້ອາຍະເຈົ້າໃສ່ ໄປໃຫ້ງາມໄດ້ຫັ້ນນະ. ອ້າຍກໍບໍ່ໄດ້ເບິ່ງ ມັນເປັນເສື້ອຜ້າມືສອງມາແຕ່ຝັ່ງໄທ ພີ່ນ້ອງເອີຍເນາະ. ໂຕງາມ ໂຕບໍ່ງາມ ຄະເຂົ້າກັນ ປົນກັນ. ໄດ້ບໍ່? ໄດ້ບໍ່? ເບິ່ງ ໃຫ້ເບິ່ງດູຫະ. ມັນເປັນສະໄຕມັນແນວນັ້ນເດ້. ດຽວໄດ້ແລ້ວຫະ ເຈົ້າ ຊ່ຳເຈົ້າຫະ ພໍດີແລ້ວຊ່ຳນັ້ນ. ໄດ້ບໍ່ຫາມ? ໄດ້ຢູ່ບໍ່ຫາມ? ແມ່ເຈົ້ານີ້ນະ. ໄດ້ຢູ່. ເບິ່ງໃຫ້ເບິ່ງນີ້ ເບິ່ງໃຫ້ເບິ່ງນີ້ ເຮັດຕົວໃດກິນນີ້ ເບິ່ງ ຂໍໂທດເດີ ເປັນຊຸດອັນນີ້ກໍມີ ອັນນີ້ພີ່ນ້ອງເອີຍເນາະ. ໃຊ້ອັນຊຸດອັນຕົວນັ້ນກິນນີ້ ຊຸດ ມີຮອດຊຸດຊັ້ນໃນ ມີຮອດສົ້ງໃນ. ໂອລີກໍບໍ່ໄດ້ຊ່າງເບິ່ງນະ ເພາະວ່າມັນຢູ່ໃນຖົງກໍບໍ່ໄດ້ພາກັນແກະ. ສ່ວນຫຼາຍເປັນເສື້ອຜູ້ຍິງເນາະ ນ້ອງເນາະ. ແມ່ນລະວະ ຂອງເດັກນ້ອຍຜູ້ຊາຍບໍ່ມີຊ້ຳ. ໄດ້ແລ້ວຫຳນະ ເຈົ້າຫັ້ນ ໄດ້ແລ້ວຫັ້ນ ເອົາໄປຄຳນີ້ກໍໄດ້ຫັ້ນ ແຕ່ໃຫຍ່ແດ່ຈັກໜ້ອຍ ໄດ້ແລ້ວ ໄດ້ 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 ໄດ້ຢູ່ດອກຫັ້ນ. ມັນຢາກເປັນເສື້ອຜູ້ຍິງຊະສ່ວນຫຼາຍ ພີ່ນ້ອງເອີຍເນາະ. ເສື້ອຜ້າມາແຕ່ຝັ່ງໄທ ໂຕນີ້ໜ້າຊິເປັນຂອງແມ່ແພງເພິ່ນ ມາຈາກຈັງຫວັດມຸກດາຫານ ພີ່ນ້ອງເອີຍເນາະ. ໄດ້ບໍ່? ເອົາໄວ້ໃຫ້ທ່ານເປັນແມ່ເຈົ້ານີ້ເບິ່ງ ເບິ່ງ ເບິ່ງ ແມ່ເຈົ້າຊິໄດ້ ອາຍະບໍ່? ລາວໄປຮຸບໃຫ້ອາຍະເພິ່ນ ພີ່ນ້ອງເອີຍ. ເອົາໄວ້ແບ່ງກັນ ໄວ້ແບ່ງກັນໃສ່. ອັນນັ້ນເຈົ້າເອົາບໍ່? ບັນຍາກາດຮ້ອນພີ່ນ້ອງເອີຍເນາະ. ໄດ້ບໍ່ແມ່ ໄດ້ບໍ່? ໄດ້ຢູ່ດອກເຈົ້າ. ອັນນັ້ນກໍໃຫຍ່ໂພດ. ໃຫຍ່ເດີ. ກະເກັບໄວ້ເບິດໂລດກໍໄດ້ ເອົາໄວ້ໃສ່ ໄວ້ເລືອກໃສ່ເດີ. ເກັບໄວ້ເບິດໂລດ ໄວ້ແບ່ງກັນໃສ່ ໄວ້ໃຫ້ພີ່ນ້ອງກໍໄດ້. ລາວຢູ່ກັນສອງຫຼັງນີ້ພີ່ນ້ອງເອີຍເນາະ. ຢູ່ທີ່ດິນເຂົາເຈົ້າຊ້ຳນີ້ກໍໄດ້. ງາມໆ ໄດ້ ແຕ່ສ່ວນໃຫຍ່ເປັນເສື້ອຜູ້ໃຫຍ່ຊະສ່ວນຫຼາຍ. ໄປລະ ບັດນີ້ເຮົາຂໍອະນຸຍາດຂຶ້ນໄປເບິ່ງເຮືອນເບິ່ງຊານແດ່ປະ. ພາເຮົາຂຶ້ນເບິ່ງແດ່ປະ. ປະນ້ອງປະ ພາອ້າຍຂຶ້ນໄປເບິ່ງແດ່ປະ. ອ້າຍຊິຂຶ້ນຖາມໄຖ່ເບິ່ງຄອບຄົວລາວກ່ອນ ເປັນແນວໃດ ຢູ່ກັນແນວໃດ. ຫອບກະເປົາໄປເລີຍ. ສະແດງວ່າໂຕນີ້ຫາກະເຮັດໃໝ່ນະ ອັນນີ້ບໍ່? ຝົນຕົກຊິຢູ່ກັນແນວໃດເດ ອັນນີ້ເດ. ບໍ່ມີບ່ອນຢູ່ຊ້ຳ ຝົນຕົກ. ໂອ້ ເບິ່ງ ຂໍໂທດເດີ. ຕະກີ້ເຮົາມາຕະກີ້ນີ້ຍັງບໍ່ທັນເຮັດມັ້ງ ອັນນີ້ຫາກະເຮັດໃໝ່ນະ ອັນນີ້ບໍ່? ເຮັດໃໝ່. ເຈົ້າກໍນອນຢູ່ນີ້ບໍ່ລະ? ນອນຢູ່ນອກພີ້. ເບິ່ງ ຂໍໂທດເດີພໍ່ເດີ. ເບິ່ງ ຂໍໂທດເດີ. ເບິ່ງ ຂໍອະນຸຍາດຂຶ້ນ. ອໍ ເພິ່ນຢູ່ກັນຄັບແຄບອີ່ຫຼີເນາະ ອັນນີ້ ພີ່ນ້ອງເອີຍ. ໂຕ ອັນນີ້ໝ່ອງເຈົ້ານອນບໍ່ນ້ອງ? ພີ່ນ້ອງເອີຍ ຢູ່ຕິດກັບອັນຂີ້ຕະໄພນີ້ເລີຍ. ອັນນີ້ເຮືອນຄົວເພິ່ນ. ໃຊ້ອັນ ໃຊ້ຂອງອັນເອື້ອຍເຈົ້າບໍ່ ກິນຫ້ອງເພິ່ນມານັ່ງນຳກັນ. ອັນຫ້ອງເບິດຄູ່ຄົນຫັ້ນນະ ອ້າຍຢາກມາໃຫ້ເພິ່ນມານັ່ງນຳກັນນີ້ໄດ້ບໍ່? ຂຶ້ນມາພີ້ດູ ໃຫ້ເຮົາມາແບບຖາມໄຖ່ໃຫ້ພີ່ໃຫ້ນ້ອງເບິ່ງນຳກັນກ່ອນໜ້ອຍໜຶ່ງ. ຍັງບໍ່ເຄີຍສຳພາດໃຫ້ເພິ່ນເຫັນຈັກເທື່ອໃດ໋ ພີ່ນ້ອງເອີຍເນາະ. ອັນນັ້ນນະນ້ອງເຈົ້າບໍ່ລະ? ຮ້ອນ ເຫື່ອແຕກ ເຫື່ອແຕກ. ແມ່ລົບກວນແດ່ເດີ ຈັກໜ່ອຍເດີ. ນັ້ນແຫຼະ ຈະລົບກວນແດ່ ມາເບິ່ງ ມານັ່ງນຳກັນໜ້ອຍໜຶ່ງ ຖ່າຍໃຫ້ພີ່ໃຫ້ນ້ອງເບິ່ງກ່ອນ ພີ່ນ້ອງເອີຍ. ໂອ້ ເບິ່ງອັນ ຂໍໂທດເດີ ອັນນີ້ ຄໍເສື້ອເຈົ້າມາ. ຈະບີບເອົາກໍໄດ້ ບີບໂຄ້ງ ບີບໂຄ້ງເຂົ້າ ນັ້ນແຫຼະ. ອັນນີ້ນະຄືລູກແມ່ ຜູ້ໃດລູກກົກ ຜູ້ກິນນີ້ບໍ່? ຜູ້ເລືອກເສື້ອຜ້ານຳກັນກິນນີ້. ເພິ່ນບໍ່ມາບໍ່? ຍ້ອນໄດ້ ຍ້ອນ ນາຍຈູມຢູ່ໃນກ່ອນໂຕ. ປະຈຸໄນ ປະຈຸໄນ ແມ່ນລະວະ ປະຈຸໄນ ມານີ້ ມານີ້ບໍ່? ນາຍປ້າມາຢູ່ໃນເວີຍ ໝູ່ຊິໃຊ້ມາພວກນີ້. ປະຈຸໄນ ປະຈຸໄນ. ອັນວ່າຈອບບໍ່? ຢ່າເພິ່ນ ຄັນເພິ່ນອາຍກໍນັ້ນກໍຢ່າດອກ ບໍ່ເປັນຫຍັງ ເປັນຫຍັງໄງ. ແມ່ນັ້ນ ແມ່ຊື່ແນວໃດ? ຂໍໂທດເດີ. ຊື່ກະປີ. ກະປີ. ໂດຍ. ອາຍຸເທົ່າໃດແຫຼະ? ໄດ້ລະ 30 40 ເທົ່ານັ້ນແຫຼະລູກ. ບໍ່ຈື່ບໍ່? ຈື່ແລ້ວ. ແລ້ວກະ 66 ປີແລ້ວ. ອັນລະເອື້ອຍເຈົ້າກິນນີ້ລູກກົກ. ຜູ້ນັ້ນຊື່ແນວໃດຜູ້ນັ້ນ? ສາວຍ້ອນ. ນ້ອງຍ້ອນ 16 ປີ. ແລ້ວກໍຕໍ່ມານີ້ເປັນເຈົ້ານີ້ບໍ່? ເຈົ້າຊື່ແນວໃດອັນນັ້ນເນາະ? ເກສອນ. ນາງເກສອນ ຈັກປີລະ? 14 ປີ. 14 ປີ ໄດ້ຮ່ຳໄດ້ຮຽນຢູ່ບໍ່? ບໍ່ ບໍ່ ນີ້ສອງຄົນຜູ້ຊາຍນີ້ຮຽນ. ຍັງຮຽນຢູ່. ໄດ້ແຕ່ນ້ອງຮຽນ. ເຈົ້ານັ້ນບໍ່ໄດ້ຮຽນ? ເຮັດວຽກກັບແມ່. ບໍ່ໄດ້ຮຽນ ໄປເຮັດວຽກ. ຮັບຈ້າງເຂົາ ມີເຂົາເຮັດ ມີຄົນຈ້າງ. ບໍ່ມີໂອກາດໄດ້ຮຽນເລີຍ ບໍ່ໄດ້ເຂົ້າເລີຍແມ່ນບໍ່? ບໍ່ເປັນຫຍັງຊື່ຫຍັງເລີຍແມ່ນບໍ່? ນີ້ເດ້ ອັນເອື້ອຍມັນມາ ເອົາມາພີ້ກ່ອນເນາະ ມາທາງກັນພີ້ກ່ອນ. ໂອເຄ ອັນທັງເບິດແລ້ວນີ້ເນາະ. ຜູ້ນີ້ລູກ ແລ້ວກໍຜູ້ນ້ອຍ ຫົກ ທັງຜູ້ນ້ອຍຫັ້ນເນາະ. ພີ່ນ້ອງ ຜູ້ນີ້ກໍບໍ່ໄດ້ຮຽນບໍ່? ນ້ອງກໍບໍ່ໄດ້ຮຽນບໍ່? ບໍ່. ເທີມຍອດ. ນອນຢູ່ໃສ? ນອນຢູ່ເຮືອນນີ້. ນອນນຳກັນນີ້ ສອງຄົນເຈົ້ານອນນຳກັນນີ້. ອັນນີ້ຄືຫ້ອງນອນຜູ້ສາວເພິ່ນໄດ໋ພີ່ນ້ອງເອີຍເນາະ ເວົ້າຂໍໂທດ. ອັນເວລາຝົນຕົກມານີ້ ນອນບໍ່ໄດ້ເດ້ນີ້. ຝົນຕົກເນາະ ຈະໝົດ ໂອ້ຍລູກເອີຍ ປຽກ. ມັນນັ່ງເອົາແບບນີ້ ຄັນຝົນຕົກ. ພີ່ນ້ອງເອີຍ ແຕ່ຊຸມເຈົ້າກໍເວົ້າລາວໄດ້ຢູ່ລະຫວາ? ເວົ້າໄດ້ຢູ່ແມ່ນບໍ່? ເວົ້າໄດ້ຢູ່. ເພາະວ່າອ້າຍໄປຫຼາຍບ້ານຫຼາຍເມືອງ ບາງຄົນກໍເວົ້າບໍ່ໄດ້ເດ້ພີ່ນ້ອງເອີຍເນາະ. ບັກຫຳຮຽນຮອດໃສອັນນັ້ນລະ? ນີ້ບ້ານປຽງທອງ. ອັນ ປໍຫຍັງ? ປໍຫຍັງ? ນີ້ ປໍ 4. ປໍ 4 ແຫຼະ. ສ່ຳກັນ ອ້າຍກໍຮຽນ ປໍ 4 ຈົບ ປໍ 4 ຄືກັນ. ເຈົ້າເດ້ ເຈົ້າເດ້ນ້ອງ? ນີ້ ປໍ 3. ປໍ 3. ເປັນຫຍັງແດ່ລະລູກ ເປັນຫຍັງແດ່? ດຽວເດີ ນາງນ້ອງເກສອນ ຊັ້ນບໍ່ກີ້ນີ້? ຍອນ. ນ້ອງຍອນ ນ້ອງເກສອນ ເກສອນ ແລ້ວກະ ພອນດຳ. ພອນດຳ. ແມ່ນ. ຈັກປີແລ້ວລະ? 10 ແຫຼະ. 10 ປີ ແລ້ວກະ ແສງຈັນ. ທ້າວແສງຈັນ. ທ້າວແສງຈັນ. ແສງຈັນ. ໂດຍ. ຈັກປີຫຳ? 9. 9 ປີ ແລ້ວກະນາງ ລີພອນ. ນາງລີພອນ. ສະລີພອນ. ສະລີພອນ. ຈັກປີແລ້ວລູກ? 7. 7 ປີ. ຜູ້ນ້ອຍອີ່ຫຼີເດ້ ຜູ້ຂາກະເກີດແດ່ ຊື່ຫຍັງຕົວນະ? ນີ້ບໍ່? ມອນ. ທ້າວມອນ. ທ້າວມອນ. ໂດຍ. ທັງເບິດຫົກຄົນ. ເບັດເລີຍເນາະ. ພີ່ນ້ອງເອີຍ ແລ້ວອັນບວກເລກເປັນຢູ່ບໍ່ຫຳ? ມາຕໍ່ເລື່ອງຮຽນໜ້ອຍໜຶ່ງ ບວກເລກເປັນບໍ່? 5 ບວກ 5 ເທົ່າໃດລູກ? 10. 5 ບວກ 5 ເປັນ 10. 7 ບວກ 9 ເທົ່າໃດ? 7 ກັບ 9 ມາບວກໃສ່ກັນເປັນເທົ່າໃດ? ປົດໝວກເອົາກ່ອນ. 7 ກັບ 9 ບວກໃສ່ກັນເປັນເທົ່າໃດ? 16. ແມ່ນຢູ່ ແມ່ນຢູ່ ແມ່ນຢູ່. ຜູ້ນີ້ເດ້ ປໍຫຍັງເກາະ? ປໍຫຍັງເກາະ? ປໍ 3. ປໍ 3. ເບິ່ງເດີ ດຽວວ່າຊິຖາມໜ້ອຍໜຶ່ງ. ອັນ 7 ບວກ 8 ເທົ່າໃດລະ? ລາວ ບໍ່ຮູ້ປານໃດເນາະ. ຜູ້ນີ້ຊິເກັ່ງກວ່າບໍ່? ໂດຍ. ຜູ້ນີ້ຊິໄປກວ່າ ຟັງເບິ່ງ. ເອົາ ແລ້ວບັດນີ້ເຮົາຖາມ ອັນເຂົ້ານ້ຳທີ່ເຈົ້າເອົາໃຊ້ກິນຊະ ອັນນີ້ ຄືແມ່ເວົ້າກີ້ນີ້ ແມ່ໄປຊື້ໄປເຊັນເອົາບໍ່? ໂດຍ. ໄປເຊັນຢູ່ໃສ? ນີ້ບ້ານທອກນີ້ ເຮືອນເຂົາທ້າວນັ້ນ. ພີ່ນ້ອງກັນຊິບໍ່ເນາະ? ບໍ່ ບໍ່ ໄດ້ພີ່ນ້ອງລະເຂົາໃຫ້ກັນເຊັນເອົາ ໄດ້ເງິນຈະສົ່ງຄືນເຂົາ. ສອບລະ 3 ແສນ. ຄືສອບໜຶ່ງເຂົ້າເປືອກນີ້ ເຈົ້າກິນໄດ້ຈັກມື້? ໄດ້ສີ່ມື້ຫ້າມື້. ສີ່ຫ້າມື້ເບິດແລ້ວ. ປາໂທ້ ເທື່ອໜຶ່ງມາກໍສາມຖ້ວຍລູກເອີຍ ມາເທື່ອໜຶ່ງສາມຖ້ວຍ. ສາມຖ້ວຍ. ສາມຖ້ວຍຕົວໃຫຍ່ນັ້ນ. ເນາະ ກິນເຂົ້າແລ້ວບໍ່ຊະມື້ນີ້? ພາກັນກິນເຂົ້າກັບຫຍັງ? ກິນແລ້ວແຕ່ເຊົ້ານັ້ນ. ກິນກັບຫຍັງ? ກິນກັບອັນນັ້ນ ແກງປາດັກແດ້. ຄືຫຍັງ? ມັນຫຍັງເຂົາເຈົ້າເອີ້ນດັກແດ້ນັ້ນ. ໂຕອັນເປັນບົ້ງນັ້ນບໍ່? ໃຜໄປຫາ? ນີ້ລູກສາວ ນີ້ລູກສາວ ລູກຊາຍນີ້. ໄປຫາຢູ່ໃສນີ້ເນາະ? ເຈົ້າບໍ່ຢ້ານບໍ່? ຢ້ານ ບາງຄົນເຂົາເຈົ້າຢ້ານເດ້ ອັນບົ້ງດຸບດັບດຸບດັບເນາະ. ຢ້ານ ຢ້ານຄືກັນ ມັນຢາກກິນ. ປາດແຕ່ຈະໄດ້ຕົວແທ້. ສ່ວນຫຼາຍເຈົ້າພາກັນເຮັດໄປເຮັດຫຍັງແຕ່ລະມື້? ໄປຮັບຈ້າງບໍ່ ຫຼືວ່າ? ມັນມີຄົນຈ້າງ ໄປຮັບຈ້າງເຂົາ. ໄປຮັບ ສອງຄົນສາມຄົນລູກນີ້ໄປ. ໄປຮັບຈ້າງຫຍັງຫັ້ນນະເນາະ ສ່ວນຫຼາຍ? ເຂົາປູກມັນ ເຂົາຂຸດມັນ. ເປັນຈັກປີແລ້ວ ຊຸມແມ່ຢູ່ໃນນີ້ ຈັກປີ ຈັກເດືອນ ຈັກປີແລ້ວ? ເຫິງແລ້ວ ເຮົາຢູ່ໄດ້ລະ 10 ປີ. ຢູ່ນີ້ຫັ້ນໃດ໋. ໂດຍ. ໃຜເປັນເຈົ້າຂອງດິນອັນນີ້? ຈັກແລ້ວ ພຸ້ນຢູ່ຫຼັກ 8 ພຸ້ນ. ເພິ່ນບໍ່ໄດ້ຫຍັງ ເພິ່ນບໍ່ໄດ້ໄລ່ ບໍ່ໄດ້ຫຍັງໜີບໍ່ຊະ? ບໍ່ເນາະ. ກໍພີ່ນ້ອງກັບພໍ່ເຮົາເດ້. ເປັນດິນພີ່ນ້ອງບໍ່? ພີ່ນ້ອງກັບພໍ່ເຮົາ. ມັນກໍພອດໃຫ້ ຈະໃຫ້ເຮົາຢູ່. ຢູ່ເປັນ ແຕ່ກີ້ຍັງບໍ່ທັນພອດ ຈະເປັນໂນນນີ້. ເພິ່ນເອົາລົດຟອດມາຖູໃຫ້ ແລ້ວພໍໄດ້ປຸກຢູ່ ບັດນີ້ກໍໄດ້. ພີ່ນ້ອງເອີຍເນາະ. ລົດລາງບໍ່ໄດ້ມີເລີຍບໍ່ໃນເຮືອນເຈົ້າ? ບໍ່ໄດ້ມີ ບໍ່ໄດ້ມີ ບໍ່ມີລົດຈັກອັນ. ເວລາຈະໄປນັ້ນເດ້ຊະ ໄປຕະຫຼາດຕະລີໄປແນວໃດນະ? ໄປນຳໝູ່ ໝູ່ຊວນໄປ ຈະໄປນຳ. ຂີ່ຢູ່ຊາດນີ້ ຈະໄປ. ສ່ວນຫຼາຍຈະໄປຢູ່ໃສເນາະ? ໄປຕະຫຼາດເຊໂປນພຸ້ນບໍ່ ຫຼືບ້ານດົງ? ເຊໂປນ ໄປຢູ່ເຊໂປນ. ພີ່ນ້ອງເອີຍ ມີກັນຫົກຄົນ ເຈັດຄົນ ແປດຄົນທັງພໍ່. ປາດໂທ້ ພີ່ນ້ອງເອີຍເນາະ. ແລ້ວກໍຢູ່ກັນເຮືອນຫຼັງນ້ອຍໆນີ້. ບັກຄຳນີ້ກໍພາກັນນອນນຳກັນນີ້ເບິດເລີຍບໍ່? ນີ້ ນອນຢູ່ນຳກັນນີ້ເບິດເລີຍ. ພີ່ນ້ອງ ຫ້ອງນ້ຳໃນເຈົ້າໃຊ້ຢູ່ໃສຊັ້ນນະແມ່? ນ້ຳຂຶ້ນນ້ຳຫ້ວຍ. ກິນນ້ຳຫ້ວຍບໍ່? ນ້ຳ ນ້ຳຫ້ວຍມັນໃກ້ເດ້ ໂອ້ຍ ໄປຕັກນ້ຳ. ພີ່ນ້ອງ ຫ້ອງນ້ຳຫ້ອງໃນເດ້ຊັ້ນນະ. ນີ້ ປາ ນ້ຳເບິ່ງນີ້ເປື້ອນ. ອາໄສປ່າຢ່າງດຽວເລີຍເນາະ. ໂດຍ. ພີ່ນ້ອງ ຂຶ້ນກັບບ້ານຫຍັງອັນນີ້? ກະແລງ. ກະແລງ. ໂດຍ. ບ້ານກະແລງ. ໂດຍ. ບ້ານກະແລງ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງ. ກ່ອນຊິຮອດບ້ານອາໄລໃຫຍ່ນີ້ ບ້ານອາໄລໃຫຍ່ ແລ້ວກໍອາໄລນ້ອຍ ຕໍ່ໄປເປັນບ້ານໜອງໄຊຫັ້ນ. ຮູ້ຈັກຢູ່ບໍ່ໜອງໄຊ? ຢ້ານວ່າຈັກກັນ ພີ່ນ້ອງເອີຍ. ອັນນັ້ນບໍ່ນ້ຳກິນຊຸມເຈົ້ານະ? ນ້ຳກິນ. ເປັນນ້ຳຫ້ວຍ. ພີ່ນ້ອງເອີຍເນາະ. ອັນນ້ຳນີ້ມັນກໍພໍຢູ່ຢູ່ດອກ ແຕ່ວ່າຍາມຝົນບໍ່ຕິ ຊິຢູ່ກັນແບບໃດ? ຍາມນີ້ຊິຢູ່ໄດ້. ໄຟຟືນໄຟຟ້າກໍມີຢູ່ ໄຟຟ້າລະວະນີ້. ເປັນຕໍ່ມາແຕ່ໃສນະ? ຕໍ່ນຳພີ່ນ້ອງບໍ່? ໂທ້. ຄັກແນ່ອີ່ຫຼີເນາະ ເຈັດແປດຄົນ ແກງໜໍ່ໄມ້ໝໍ້ໜຶ່ງເບິດແລ້ວເນາະ ບາດດຽວເນາະ. ແຕ່ຕອນຍັງນ້ອຍກໍຊຸມນ້ອງກັນ ຢາກເຂົ້າໂຮງຮ່ຳໂຮງຮຽນຢູ່ບໍ່ຄືແຕ່ກີ້? ຢາກເຂົ້າຢູ່ແຫຼະ ແຕ່ວ່າມັນຕ້ອງມາຫາເງິນເຮັດນຳພໍ່ນຳແມ່ ກໍເລີຍບໍ່ໄດ້ມີໂອກາດເຂົ້າເລີຍບາດນີ້. ຄືບາງຫາມນີ້ແມ່ເອົາເງິນໄປໂຮງຮຽນຈັກພັນ? ແມ່ເອົາໃຫ້ຈັກພັນ? ຍ້ອນນຳເຈ ຍ້ອນນຳພະເດດ. ກໍບໍ່ມີຈັກກີບລູກເອີຍ. ເຈົ້າກໍບໍ່ໄດ້ໄດ້ບໍ່? ໄປຊື່ໆນີ້ ຢາກກິນເຂົ້າກໍຍັງບໍ່ພໍ. ເຫັນເຂົາກິນຂະໜົມແລ້ວມີແຕ່ເບິ່ງເຂົາກິນນັ້ນ. ຜູ້ກໍໃຈດີ ຊິເຂົາໃຫ້ຊິກິນ. ຈ້າ ພີ່ນ້ອງເອີຍເນາະ. ແຕ່ວ່າຢູ່ ຄັນສົມມຸດແມ່ມີເງິນມີທອງກໍ ເຮົາປຸກເຮືອນປຸກຊານໃໝ່ຢູ່ນີ້ກໍໄດ້ບໍ່? ເພິ່ນບໍ່ໄດ້ວ່າຫຍັງບໍ່? ໄດ້. ບໍ່ໄດ້ວ່າຫຍັງຕິ? ໄດ້ວ່າຫຍັງ ບໍ່ແມ່ນໄປດິນເຂົາຫັ້ນ ນີ້ດິນພີ່ນ້ອງພໍ່ເຮົາ. ເຂົາໃຫ້ຢູ່ ຢູ່ໄດ້ຢູ່. ໂດຍ ວ່າຊັ້ນຊະ. ຢ້ານວ່າເພິ່ນຊິໄລ່ໜີຫຍັງຊະ. ບໍ່ ເຂົາບໍ່ໄດ້ໄລ່ ບໍ່ໄດ້ໄລ່ເນາະ. ດິນພີ່ນ້ອງລາວແບ່ງໃຫ້ວ່າຊັ້ນຊະ. ໂດຍ ພີ່ນ້ອງຢູ່ຮິມທາງ ກໍມີແລ້ວ ຢູ່ບ້ານອັນນັ້ນຫຼັກ 8 ເຫັນ. ຢູ່ຫຼັກ 8 ພຸ້ນ ພີ່ນ້ອງພໍ່ເຮົາ. ນີ້ດິນນີ້ຈະໃຫ້ພໍ່ເຮົາຢູ່. ໂດຍ ຢາກຂາຍກໍບໍ່ໄດ້ເອີຍລູກເອີຍ ໄດ້ແຕ່ຢູ່ນັ້ນ ແຕ່ຢູ່ນັ້ນໄດ້. ປຸກເຮືອນປຸກຊານຢູ່ເພິ່ນໃຫ້ຢູ່ເນາະ. ຢາກເຮັດເຮືອນແປ້ນກໍໄດ້ ເຮັດເຮືອນກໍ່ກໍໄດ້. ມັນຢາກຂາຍ ເຂົາບໍ່ໃຫ້ຂາຍເອີຍ ເຂົາ. ພີ່ນ້ອງເອີຍ ຄືນ້ອງໆເພິ່ນນີ້ກໍກຳລັງເປັນສາວເນາະ. ພີ່ນ້ອງ ຢູ່ນຳກັນ ຊາຍສາມ ຍິງສາມ ພໍດີເລີຍ. ອັນລູກແຕ່ລະຄົນນີ້ແມ່ຕັ້ງເອົາບໍ່? ຕັ້ງເອົາ ຄືຜູ້ນ້ອຍນີ້ກໍຕັ້ງເອົາບໍ່? ຕັ້ງເອົາບໍ່ ຫຼືມັນລັກຢູ່? ຮະ? ບໍ່ເຂົ້າໃຈບໍ່? ຕັ້ງເອົາ. ຕັ້ງຢາກໄດ້ນີ້ບໍ່? ໂອ້ ພໍແລ້ວບໍ່ນີ້? ພໍແລ້ວ. ໄດ້ຫ້າຫົກຄົນແຫຼະ. ຫ້າຫົກຄົນແລ້ວ. ພີ່ນ້ອງ ຍັງບໍ່ຄົບແລ້ວນີ້ກໍຍັງບໍ່ຄົບ. ກໍລູກໃຫຍ່ລູກລ້ຽງຕໍ່ເຮົາອີກ. ໂດຍ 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 ພີ່ນ້ອງເອີຍ. ໂອ້ ຢ່າລ້ຽງ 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 ໄດ້ວ່າຫຍັງ. ຄືນ້ອງໆເພິ່ນນີ້ກໍໄດ້ລູກໄດ້ຜົວໄປ ກໍຕ້ອງໄປຢູ່ເຮືອນຜົວພຸ້ນແຫຼະນີ້ເນາະ. ຢູ່ເຮືອນ ແມ່ນລະຫວາ? ແມ່ນ. ເພາະວ່າອ້າຍໄດ້ຍິນໄປມາຫຼາຍບ້ານ ກໍເຂົາເຈົ້າວ່າ ຜູ້ຍິງກໍຕ້ອງໄປຢູ່ນຳຜົວວ່າຊັ້ນເນາະ. ມີແຕ່ບັກຫຳນີ້ແຫຼະຊິລ້ຽງພໍ່ລ້ຽງແມ່ຕໍ່ໄປ. ພີ່ນ້ອງເອີຍ ຄືສົມມຸດເອົາມື້ອື່ນນີ້ ຊຸມນ້ອງຊິພາກັນໄປໃສ? ໄປເຮັດວຽກ ມີວຽກເຮັດຢູ່ບໍ່ດຽວນີ້? ບໍ່ມີ ບໍ່ມີວຽກເຮັດ. ຊ່ວງໃດມັນມີວຽກ? ຊ່ວງໃດກໍບໍ່ມີໝົດລູກ. ຊ່ວງໃດກໍບໍ່ມີ. ຖ້າເປັນຄົນ ເຂົາເຈົ້າຈ້າງມັນ ກົນມັນຕົ້ນມັນເຕັ້ນບໍ່ມີບໍ່ຊະ? ໝົດແລ້ວ ເຂົາກົດນັ້ນ. ແຕ່ຊ່ວງນັ້ນກໍໄປຢູ່ ຊ່ວງເພິ່ນຈ້າງກໍໄປຢູ່. ໄດ້ມື້ເທົ່າໃດຫັ້ນ ເພິ່ນໄປຕອນນັ້ນ? ມື້ແສນ. ມື້ລະແສນກີບ. ໄດ້ແຕ່ສອງມື້ ສາມມື້ແລ້ວໝົດ. ສ່ວນໜຶ່ງໄດ້ແຕ່ສອງມື້. ໂດຍ. ເຈົ້ານະໄປ. ໂອເຄ ໂອເຄ ນີ້ກໍເປັນຄອບຄົວໜຶ່ງ ຄອບຄົວໃຫຍ່ຊະ ພີ່ນ້ອງເອີຍ ທີ່ເຫັນແລ້ວກໍລາວຢູ່ກັນລຳບາກແຮງເນາະ. ລຳບາກ. ຝົນຕົກພາຍຸມານີ້ກໍຢູ່ບໍ່ເປັນແລ້ວອັນນີ້. ນີ້ເປັນຍາມຝົນຕົກນີ້ນັ່ງແບບນີ້ ໝົດຄູ່ ນັ່ງ ພາກັນນັ່ງຢູ່ຊີ້ແຫຼະຕິ. ນອນບໍ່ໄດ້ເລີຍ. ຄັນລົມແຮງ ໂອ້ຍ ແຮງກະແທກ ແມ່ກະຢ້ານ ຢ້ານໜີ ຈັກວ່າໜີບ່ອນໃດ. ໂອເຄ ມີແຕ່ເຮົາຊິໄປປະກ່ອນເດີ ເດີ ບັດນີ້ເດີ. ໂດຍ ຊິໄປວຽກໄປງານປະກ່ອນ ມີແຕ່ຊິເອົາເງິນໄວ້ໃຫ້ ຂອບໃຈຫຼາຍໆ ໃຫ້ຊື້ຫຍັງສູ່ນ້ອງໆກິນເບິ່ງ ພີ່ນ້ອງເອີຍ. ເອົາ ອັນນີ້ເຮົາເອົາເງິນໃຫ້ ເງິນເຮົາເອງເດີແມ່ເດີ. ຂອບໃຈຫຼາຍໆ ແສນໜຶ່ງ ພີ່ນ້ອງເອີຍ. ໄວ້ຊື້ຫຍັງສູ່ລູກສູ່ເຕົ້າກິນ. ຊື້ກາເຟ ຊື້ແປ້ງນົວ. ຂາດເບິດເລີຍນະ ແມ່ນຫຍັງກໍໄດ້ເນາະ ບໍ່ມີໄປສັງເລີຍ. ອັນນີ້ຄົກບໍ່ໂຕນີ້? ພີ່ນ້ອງ ຊຸມນ້ອງເຄີຍເຫັນໄດ້ເບິ່ງຊຸມອ້າຍ ເຫັນຢູ່ບໍ່? ເຫັນ. ເຫັນຢູ່. ໂອ້ຍ ຄືບໍ່ຈັກກັນແທ້ຊະ. ເຫັນ ເຈົ້າມີໂທລະສັບບໍ່? ມີ. ໃຊ້ເບິ່ງຫາອ້າຍເບິ່ງນີ້ ຢູ່ພຸ້ນ. ເຫັນອ້າຍນີ້ບໍ່ ຫຼືວ່າເຫັນໃຜ? ໂທລະສັບກໍບໍ່ມີ. ເຈົ້າກໍມີໂທລະສັບບໍ່? ມີຢູ່ເນາະ. ມີຢູ່. ເຈົ້າກໍມີ. ເອົາ ບໍ່ເປັນຫຍັງ ເອົາເງິນມາໃຫ້ຊື້ ຂໍໂທດເດີ. ໄປຮັບຈ້າງເຂົາ ໄປຮັບຈ້າງແລ້ວກໍໂຮມໄວ້ບໍ່? ໂຮມໄວ້ແລ້ວກໍພາກັນຊື້ເຄື່ອງ. ເທົ່າໃດໂທລະສັບເຈົ້າ? ລ້ານປາຍ. ລ້ານປາຍ. ພີ່ນ້ອງເອີຍເນາະ ມີເງິນເກັບຄົນເທົ່າໃດຊັ້ນດຽວນີ້? ເຈົ້າມີເທົ່າໃດ? ສອງຄົນຈົງກັນ. ຮະ? ເຈົ້າສອງຄົນຈົງກັນ. ເຮັດຫຍັງເກາະ? ໄປຮັບຈ້າງຈີດນັ້ນ. ອັນ ລາວວ່າແນວໃດ? ອ້າຍບໍ່ເຂົ້າໃຈ. ໄປຮັບຈ້າງຈີດ ເຂົ້າໃຈ. ຮັບຈ້າງຈີດແລ້ວກະ ປະສົມກັນລະສອງຄົນເອື້ອຍນ້ອງ ປະສົມກັນ ເງິນເກັບນຳກັນຊີ້ບໍ່? ໂດຍ ນຳກັນ. ໄດ້ເອື້ອຍກ່ອນ ຈັ່ງໄດ້ນ້ອງອີກ ນັ້ນ. ເວົ້າງ່າຍໆ ແລ້ວກະໂຮມເງິນກັນ. ນັ້ນ. ສອງ ໂຮມເງິນ ສົມມຸດຊື້ໃຫ້ຜູ້ນີ້ກ່ອນ ແລ້ວກະຮັບຈ້າງຕໍ່ໄປກໍໂຮມມາຊື້ໃຫ້ຜູ້ນີ້. ໂດຍ. ແລ້ວກະ ບໍ່ໄດ້ສູ້ຈະຜູ້ສາວແລ້ວ. ອັນລະ ອ້າຍຖາມຊີ້ໜ້ອຍໜຶ່ງ ອັນໂທລະສັບໃຊ້ ແລ້ວມີຫຍັງທີ່ນ້ອງກຳລັງເກັບເງິນຊື້ ຢາກໄດ້ຢູ່ ນ້ອງຢາກໄດ້? ນັ້ນ. ຮະ? ໂທລະສັບ. ມັນບໍ່ເຂົ້າໃຈ. ບໍ່ເຂົ້າໃຈອ້າຍເວົ້າບໍ່? ບໍ່ ທີ່ນ້ອງ ທີ່ແນວນ້ອງຢາກໄດ້ ທີ່ນ້ອງພາກັນເກັບເງິນ ໂຮມເງິນເກັບຊື້ຢູ່ຕອນນີ້ນະ ນ້ອງຢາກໄດ້ຫຍັງ? ບໍ່ໄດ້ຢາກໄດ້ຫຍັງ ຢາກໄດ້ເຮືອນ. ຢາກໄດ້ເຮືອນຢູ່ບໍ່? ເອີ ມັນຢາກໄດ້ເຮືອນ. ເອີ ພີ່ນ້ອງເອີຍ ມັນໄປຕັດໄມ້ ຕັດມັນບໍ່ແພ້ ໄມ້ນະໄມ້ໄກ ບໍ່ແມ່ນໄມ້ຄືເຈົ້າເບິ່ງເຮັດຢູ່ໃສຂອງປ່າໝົດ ເຂົາປູກໄມ້ ເຂົາປູກນັ້ນ ປູກມັນ ປູກກວນ. ຢາກໄດ້ເຮືອນຢູ່ວ່າຊັ້ນຊະ ກັບເຂົ້າກິນເນາະ. ໂດຍ. ເອີ ເຂົ້ານ້ຳຊ້ຳປານີ້ແຫຼະພີ່ນ້ອງເອີຍ ສິ່ງສຳຄັນ. ເອົາ ຢູ່ກັນຫົກຄົນ ເຈັດຄົນ ແປດຄົນ ລາວກໍໄດ້ແປດຄົນ ທັງເດັກເດັກນ້ອຍ. ເອີ ມີແຕ່ລິຕົນຊຸມລາວຍາມຝົນນີ້ແຫຼະ ລຳບາກແຮງແລ້ວບາດນີ້ພີ່ນ້ອງເອີຍເນາະ. ເອົາ ມາເອົາໄມ້ໃຫ້ອ້າຍແດ່ ມາ ໄມ້ໃນຄໍເຈົ້ານະ ເອົາໄປປະກ່ອນເດີ. ໂດຍ ໂດຍ. ເອີ ເອົາ ຢູ່ດີມີແຮງເດີນ້ອງເດີ ສະບາຍດີເດີ. ເອີ ເອົາ ພີ່ນ້ອງເອີຍ ດຽວມີໂອກາດໄດ້ຊິມາຢ້ຽມໃໝ່ໄປເລີຍ. ໂດຍ ໂດຍ. ອັນນີ້ທາງເຂົ້າລາວໄດ້ນີ້ພີ່ນ້ອງເອີຍເນາະ. ໃຈລະລາຍເດີ. ເອີ ໂທ້ ມາ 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 ປຶບ ຈຶບ ອັນນີ້ຄືສະພາບເຮືອນຂອງນ້ອງໆເພິ່ນ ຢູ່ກັນຢູ່ຮິມ ຈັກຊິແມ່ນວ່າເຊບໍ່ ຫຼືອີ່ຫຍັງ ອັນນີ້ພີ່ນ້ອງເອີຍ. ເປັນພູເຂົາລູກນ້ອຍໆນະ ຢູ່ຮິມທາງນີ້ເນາະ. ເປັນປ່າກ້ວຍ ລາວຢູ່ຮິມມິ່ນໆນີ້ເລີຍເນາະ ຢູ່ເຮືອນກັນສອງຫຼັງວ່າຊັ້ນເນາະ. ເອີ ໂທ້ ເວລາຍາມຟ້າຍາມຝົນມາຂີ້ງໍ້ນະພີ່ນ້ອງ ຂີ້ງໍ້ແທນເນາະ. ເອີ ຢູ່ກັນແນວໃດຈັ່ງໃດອັນນີ້. ເອີ ໄປເດີພໍ່ເດີ. ໂດຍ ຢູ່ດີມີແຮງເດີ. ເອີຍ ພີ່ນ້ອງ ດຽວຊິມາແວະຢ້ຽມໃໝ່ໄປເລີຍ. ນອນຕົງເຕັງຕົງເຕັງຢູ່ຄ່ຳນີ້ກໍໄດ້ ແມ່ ໜ້າຄຳເມີ້ມຢູ່ພີ່ນ້ອງເອີຍເນາະ. ໄປ ບ່າວລີຂໍໂຕເດີນທາງກ່ອນບາດທີນີ້ ມາແວະຢ້ຽມອັນນ່າ ຄອບຄົວທີ່ເພິ່ນຢູ່ຮິມທາງນີ້ພີ່ນ້ອງເນາະ ຢູ່ບ້ານກະແລງ ບ້ານກະແລງ ບ້ານກະແລງ ເມືອງເຊໂປນ ແຂວງສະຫວັນນະເຂດ. ພີ່ນ້ອງຄົນໃດຜ່ານໄປຜ່ານມາເນາະ ຢາກເອົາເຄື່ອງເອົາຂອງມາບໍລິຈາກນ້ອງໆເພິ່ນກໍມາແວະໄດ້. ເພິ່ນຢູ່ຮິມທາງນີ້ເລີຍ ກ່ອນຊິຮອດບ້ານ ກ່ອນຊິຮອດບ້ານອາໄລໃຫຍ່ນີ້ເນາະ ຢູ່ຮິມທາງ ຢູ່ຮິມເຊນີ້ ເອົາ ເປັນຫ້ວຍເປັນຮ່ອງຢູ່ໃນນີ້ແຫຼະເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ. ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ບາຍບາຍ ເຈີກັນພີ່ນ້ອງ.